ຊິໄດ້ບໍ່ປາ? ມາລຸ້ນນຳກັນທຸກຄົນເອີຍ ມາຢູ່ບໍ່ ບ່າວແສນ? ສະບາຍດີທຸກຄົນ, ມື້ນີ້ກະມາພົບກັບຊ່ອງບ່າວແສງຄົນບ້ານປ່າຄືເກົ່າ. ມື້ນີ້ກະເຮົາໄດ້ເວລາລົງມາຫາປາເຊທຳມະຊາດ ມາກັບບ່າວລຸນເພິ່ນ. ມື້ນີ້ກະຖ້າບ່າວຜູ້ໄທເພິ່ນຂີ່ເຮືອຂຶ້ນມາ. ນີ້ບ່າວຜູ້ໄທເພິ່ນກະມາຮອດແລ້ວ. ສະບາຍດີເດີ ສະບາຍດີ ດີມີແຮງ. ສະບາຍດີທຸກຄົນ. ເດັກນ້ອຍມາລັອກກອງແກງ. ສະບາຍດີເດີພໍ່ແມ່ພີ່ນ້ອງ. ມື້ນີ້ໄປຫາກິນເຂົ້າແລງເດີ. ນີ້ເຄື່ອງສະເບງເຮົາກະໄປແຄມນ້ຳ. ເຂົາເອີ້ນປິກນິກບໍ່? ແມ່ນບໍ່ແມ່ເກົ່າ? ປິກນິກ. ປະເທດໄທເຂົາວ່າ ນີ້ທຳມະຊາດ ເນາະ. ນ້ຳເຊໂປນ. ສາຍນ້ຳເຊໂປນ. ທຳມະຊາດງາມໆ. ຄ່ອຍຄ່ຳຍາມແລງແບບນີ້ແຫຼະ. ມາທຸກຄົນ ກ່ອນເຮົາເຍາະໄປຝັງຊາກະຂຸດຂີ້ດິນກ່ອນ ເອົາຂີ້ດິນໄປຝັງຊາ ຫາປາ ຫາປາມາຕອມທຸກຄົນເດ້. ຂຸດ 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 ຫັນແຮງຢູ່ດອກ ຍັງໜຸ່ມຍັງນ້ອຍຢູ່. ແຂງເກີນ. ໄປ ກຳລັງຂີ່ເຮືອໄປທຸກຄົນເອີຍ. ນີ້ທຸກຄົນ ເຮົາກໍມາຮອດບ່ອນຈຸດທີ່ພັກແລ້ວ. ເຮົາກະກຽມຮາໂລ ດັງໄຟ ແລ້ວກະໄປຄັ້ນຊາຫາປາທຸກຄົນເອີຍ. ໄປເບິ່ງນຳກັນວ່າເຍາະໄດ້ຫຼາຍສ່ຳໃດ. ນີ້ເຄື່ອງສະເບງເຮົາ ນີ້ ມາລອງກອງແກງ ນີ້ ຮາໂລ ຫ້າຟືນ ດັງໄຟ. ມາ ເຮັດການຄັ້ນຊາທຸກຄົນເອີຍ. ນີ້ ເຮົາກໍປັ້ນແລ້ວແລ້ວທຸກຄົນເອີຍ ສີ່ລູກ. ມື້ນີ້ກະໄປຫາບ່ອນຝັງແລ້ວບັດນີ້ ຝັງແຖວນີ້ແຫຼະ. ມາ ຮອດບ່ອນເຮົາຈະຝັງແລ້ວບັດນີ້ ຈຸດນີ້ແຫຼະທຸກຄົນເອີຍ. ນີ້ທຸກຄົນ ເຮົາກະຝັງລຽບຮ້ອຍແລ້ວເນາະ ຊາ. ບາດນີ້ແຫຼະ ເຮົາຖ້າຮອດ 10-20 ນາທີແລ້ວ ເອົາແຫໄປທອດເອົາ. ນີ້ແຫເຮົາເກັບເອົາໄປທອດ. ນີ້ບ່ອນເຮົາຝັງ ຝັງຢູ່ພຸ້ນ ແລ້ວກະຢູ່ພຸ້ນກ້ອນໜຶ່ງເນາະ. ນີ້ ບ່າວຜູ້ໄທເພິ່ນກະດັງໄຟແລ້ວລຽບຮ້ອຍແລ້ວ. ດັງໄຟ ຖ້າຈີ່ປາທຸກຄົນເອີຍ. ຈັກໄດ້ຈີ່ຫຼືບໍ່ ໄດ້ຈີ່ຮອດດອກແທນແຫຼະ. ແຕ່ດັງໄຟໄວ້ຖ້າແລ້ວ ດັງໄຟໄວ້ຖ້າ ກາງເຕັນກ່ອນ. ໄປທຸກຄົນ ຫຼັງຈາກຮອດຄົບເວລາແລ້ວ ເຮົາພັງແລ້ວກະ ເຮົາກະເອົາແຫໄປຫວ່ານເອົາບາດນີ້. ທຸກຄົນ ບ່າວແຊງເພິ່ນທອດ ມີຊຶ່ງເພິ່ນພັງຊາ ເພິ່ນລົງ ເອົາ ໄປລຸ້ນນຳກັນວ່າຊິໄດ້ບໍ່ປາ. ມາລຸ້ນນຳກັນທຸກຄົນເອີຍ ໝານຢູ່ບໍ່ ບ່າວແຊງບໍ່? ເຮັດໂຕໜຶ່ງ ໂຕໜຶ່ງ ໂອ້ຍ ໄດ້ຢູ່ ໄດ້ຢູ່. ປາລີເຮົາມາທອດລຳ ໂອ້ຍ ຫຼຸດແລ້ວ ຫຼຸດແລ້ວ. ໂອ້ ໂອ້ ໂຕເດກໍໄປຊ້ຳທຸກຄົນເອີຍ ເດກໍໄປຊ້ຳ. ໄປໂຕໜຶ່ງທຸກຄົນເອີຍ ໄດ້ໂຕໜຶ່ງ ໄດ້ໂຕດຽວຄະລໍ. ໂອ້ ມັນຫຼຸດໂຕໜຶ່ງທຸກຄົນເອີຍ. ໄປ ໄປເບິ່ງກ້ອນທີສອງ ໄປລຸ້ນນຳກັນນີ້. ເພິ່ນ ບ່ອນບ່າວແຊງເພິ່ນພັງຊາ ວ່າກ້ອນທີສອງນີ້ຍັງໝານບໍ່ທຸກຄົນເອີຍ. ເຈົ້າຈື່ບ່ອນບໍ່ ແມ່ນບໍ່ນີ້? ແມ່ນໆໆ ແມ່ນບໍ່? ເອົາ ທອດ ແມ່ນແຫຼະ. ເອົາ ມາລຸ້ນນຳກັນທຸກຄົນ ກ້ອນທີສອງທາງບ່າວແຊງ. ປາຕຳນະ ຕຳບໍ່? ຄືປາຕຳຢູ່ກີ້ນີ້. ໂອ້ໂຫ ນີ້ ມາຢູ່ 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 ມາຢູ່ທຸກຄົນເອີຍ. ເອົ້າ ຫຼອດມາເລີຍ ຕາຍເລີຍ. ນີ້ທຸກຄົນ ໄດ້ຢູ່ສອງສາມໂຕທຸກຄົນ. ປະມານຢູ່ບ່າວແຊງເພິ່ນວ່າ ນີ້ ໜຶ່ງ ໄປລຸ້ນນຳບ່າວລຸດນີ້ເນາະ ບ່າວແຊງເນາະ. ບ່າວລຸດມີໝານບໍ່? ໄດ້ສ່ຳນີ້ ໝານຢູ່. ໄປລຸ້ນຂອງບ່າວລຸດຕໍ່. ນີ້ຂອງເຮົາ ໄດ້ສີ່ຫ້າໂຕໜຶ່ງທຸກຄົນເອີຍ. ບາດນີ້ ຄົນໂກນຫຼາຍ ປາມີເຮົາຊ້ຳ. ນີ້ຊາວຜູ້ໄທເຮົາ ເຊບລູກຊີ້ນໄວ້ຖ້າ ໃສ່ເປັດກໍ ປີ້ງລູກຊີ້ນ ປີ້ງລູກຊີ້ນ. ຖືລູກຊີ້ນມານຳທຸກຄົນເອີຍ. ແຄມປິງ ແຄມປິງ ແຄມປິງ. ນີ້ເຕັນເຮົາກາງຮຽບຮ້ອຍ ບັນຍາກາດງາມໆ ຍາມແລງ. ແມ່ ໂຕໜຶ່ງເຮົາໄປ ນີ້ທຸກຄົນເອີຍ ຫຼັງຈາກຖ້າບ່າວລຸນໄປທອດແຫພັງຊາ ເຮົາກໍປີ້ງລູກຊີ້ນໄວ້ຖ້າ ຖ້າເພິ່ນມາ. ໄປພຸ້ນໄກໆ ປານນີ້ຍັງມີມາຢູ່ ຈັກໄດ້ຫຼືບໍ່? ປີ້ງລູກຊີ້ນໄວ້ຖ້າ. ມີມານທຸກຄົນເອີຍ ຄືເຂົາໂກນຫຼາຍໂພດ ຄືເຂົາໂກນຫຼາຍ ຄືເຂົາໄປຫາກິນໂພດ. ເທົ່ານີ້ແຫຼະປາ. ເອົ້າ ອັນນີ້ກະເຊບເສື້ອໄມ້ປີ້ງທຸກຄົນເອີຍ. ນີ້ ເຮົາມີແຕ່ປາ ປາມີຫຼາຍກັບປີ້ງລູກຊີ້ນທຸກຄົນເອີຍ. ຫາຍຫ່ວງ ໄມ່ໄດ້ຕັ້ງໃຈມາຫາປາໄປເລີຍມື້ນີ້. ມາແຄມປິງ ຖືລູກຊີ້ນມານຳ. ສ່ວນຊາວຜູ້ໄທເພິ່ນກະຕຳຫຸ່ງໄວ້ຖ້າ ເຮົາກະປີ້ງລູກຊີ້ນໄວ້ ພໍດີສຸກ. ໂອ້ ບ່າວຜູ້ໄທດ້ອຍ. ໂອ້ ແຊບຂະໜາດນີ້ເລີຍ. ເຂົ້າພະມຸກອຸ້ມຕາ. ກິນເຂົ້າສອງຄາບອີ່ມເດ້. ບັດຢູ່ທິດໜຶ່ງ ກິນເຂົ້າຢາກກຳລັງໝູ່ແມ່ນບໍ່? ກໍແລ້ວຄືຮອດມາຄືໄດ້ ຮອດມາ. ອ້າຍສີໄວໄດ້ມາບັນຍາກາດແບບນີ້ນີ້ ໜ້າຈະ ມາເດີ ບ່າວໄຊເດີ ກິນເຂົ້ານຳກັນເດີ. ໂອກາດວ່າງໆກໍມາເມືອ ບ່າວສີໄວເອີຍ ມາເລາະນຳສີ. ເບິ່ງໃຫ້ໃຜເອົາ. ນີ້ອາຫານເຮົາທຸກຄົນ ເພິ່ນຈະແບ່ງມາແຕ່ບ້ານ. ແຊບໆ ແຄມປິງ ມາກິນເຂົ້າປ່າແຄມປິງ ຕຳໝາກຖົ່ວ. ແມ່ນມາຫາກິນມາແຄມປິງຊື່ໆ ມື້ນີ້. ມາ ມາ ກິນເຂົ້ານຳກັນ. ກິນເຂົ້າຢູ່ເຮືອນມີແຊບ. ຖ້າເພື່ອຜູ້ຈະກິນເຂົ້າແຊບແຫຼະ ມາກິນເຂົ້າຢູ່ກາງແຈ້ງແບບນີ້ແຊບແນ່ນອນ. ມາກັບທີມງານ ມາໜໍ່ໄມ້. ຫຼັງຈາກເຮົາກິນເຂົ້າອີ່ມແລ້ວກະໝົດຊີ້ນ ຕຳໝາກຖົ່ວ ພຸ້ນ ໄປເກັບເຄື່ອງເກັບຂອງໝົດແລ້ວ ບ່າວລຸນ ບ່າວຜູ້ໄທກະ. ອ້າວ ສຳລັບຄລິບນີ້ກະຈົບລົງພຽງສ່ຳນີ້ກ່ອນ. ຜູ້ເຂົ້າມາເບິ່ງກະຂອບມົກຂອບໃຈຫຼາຍໆ ລ່ຳລວຍຮັ່ງມີເງິນທອງ. ໄປລຸ້ນຄລິບໜ້າວ່າເຮົາຈະໄປຫາເປີອີກ.